ສະບາຍດີທຸກຄົນ ພົບເຈີກັບສາວລາວຄືເກົ່າເນາະ ມາພົບເຈີກັນໃນວັນທີ ມື້ນີ້ເປັນວັນທີ 29 ເນາະ ວັນທີ 29 ຂອງເດືອນມົກກະລາຄົມ 2569 ແລ້ວເນາະ ໃກ້ຊິສິ້ນເດືອນແລ້ວທຸກຄົນ. ມື້ນີ້ສາວລາວພາທຸກຄົນມາເອົາມັນເນາະ ຮັບຮອງມັນທຸກເມັດເນາະ ມາຂຶ້ນມັນທີ່ກຸດເຮືອຄຳເນາະທຸກຄົນ. ນີ້ແຫຼະ ຕອນນີ້ມາຮອດແລ້ວທຸກຄົນ ໃນເວລາ 4 ໂມງແລງນະ ຈອດລົດປຶບ ໃຫ້ເບິ່ງນະ ວິວ ອູ້ ແດດແຮງທຸກຄົນ ແດດຮ້ອນຄັກແນ່ເນາະ. ມື້ນີ້ເປັນທ່ຽວແລກຂອງປີ 69 ເລີຍທຸກຄົນ ທີ່ສາວລາວກັບບ່າວກຸ້ງມາໃສ່ມັນ ມາຂຶ້ນມັນນຳເຂົາເຈົ້າເນາະ ເນື່ອງຈາກວ່າງານຂອງເຮົາກະລອຍລໍແລ້ວເນາະ ບໍ່ມີງານແລ້ວ ເພາະວ່າເຂົ້າເລີ່ມໝົດແລ້ວເນາະ ເຂົ້າເລີ່ມບໍ່ຫຼາຍ ກໍເລີຍພາກັນຫາງານແລ່ນທຸກຄົນ ເອົາໂຕລອດໄປກ່ອນເນາະ ກວ່າຈະຮອດເຂົ້າສົດອີກລອບໜຶ່ງ ກະຊິໃຊ້ເວລາປະມານຫຼາຍເດືອນເຕີບເນາະ 2-3 ເດືອນມານີ້ແຫຼະນະ 2-3 ເດືອນຂ້າງໜ້າ ຈັ່ງໃດກະອົດສາເອົາສາກ່ອນເນາະ. ຕອນນີ້ບ່າວກຸ້ງກະກຳລັງໄປເບິ່ງນຳເຂົາເຈົ້າ ບໍ່ແນ່ໃຈວ່າເຮົາຊິໄດ້ຕັກຂຶ້ນຍາມໃດນະ ເພາະວ່າມັນບໍ່ຄ່ອຍຫຼາຍປານໃດເນາະ ບໍ່ຄ່ອຍຫຼາຍ ເພາະວ່າມີລົດຢູ່ນີ້ສອງພວງເນາະ ລົດຂອງເຂົາເຈົ້າ ແລ້ວກະລົດຂອງສາວລາວກັບບ່າວກຸ້ງເນາະ. ມັນທຸກເມັດແນ່ນອນ ຊ່ວງນີ້ເອົາມັນຢ່າງດຽວທຸກຄົນ ງານແລ່ນມັນນີ້ ໂອ້ຍ ມັນຄັກໆທຸກຄົນ ແລ້ວກະຖະໜົນຫົນທາງກະເປັນທາງດິນແດງແດ່ ທາງດີແດ່ ທາງເຂົ້າໂຄກເຂົ້າປ່າໄປນັ້ນແຫຼະເນາະ ທຸກຄົນ ສູ້ຊີວິດເອົາ. ຕອນແລກວ່າຊິພາກັນໄປແລ່ນຢາງພາລາທຸກຄົນເນາະ ໄປໃສ່ຢາງພາລາ ບາດນີ້ມີງານມັນມາກະຮັບງານມັນສາກ່ອນເນາະ ເປັນຈັ່ງໃດຄ່ອຍປ່ຽນຜັນໄປຕາມສະພາບ ຕາມສະຖານະການຄືເກົ່າທຸກຄົນ. ປິດລົດກ່ອນ. ດຽວສາວລາວພາໄປເບິ່ງພາບບັນຍາກາດເນາະ ວ່າໄດ້ມັນໜ້ອຍຫຼາຍປານໃດ. ບ່າວກຸ້ງກະຢູ່ນຳເຂົາເຈົ້າຢູ່ພຸ້ນລະ. ໄປ ດຽວພາໄປສຳຫຼວດກວດກາເບິ່ງໜ້າງານຂອງສາວລາວມື້ນີ້ເນາະ. ທ່ຽວແລກຂອງປີ ທ່ຽວແລກແຫກໝານ ຂໍໃຫ້ໄດ້ງານງ່າຍໆແດ່ເດີ ໄດ້ລົງໄວໆແດ່ເດີ. ນີ້ກອງມັນ ບ່າວກຸ້ງຢູ່ພຸ້ນ ພາກັນເບິ່ງຫຍັງບຸ ເບິ່ງໄກ່ເບິ່ງເປັດພຸ້ນລະເນາະ. ກອງມັນເພິ່ນຍັງບໍ່ໄດ້ມັນເລີຍ ຖ້າຮອດຄ່ຳຮອດມືດ ບໍ່ແນ່ໃຈວ່າຊິໄດ້ຈັກຕັນນະ ຊິໄດ້ໄປງ່າຍບໍ່ເນາະ. ໂຫ ຊາວບ້ານກະມາຂາຍເລື້ອຍໆເນາະທຸກຄົນ ມາຂາຍເລື້ອຍໆ. ນັ້ນຄືຂີ້ມັນ ຄືດິນທີ່ລ່ອນອອກຈາກມັນເນາະ. ອັນນີ້ກອງຂີ້ດິນ. ໂອ້ ຝົນຕົກໃສ່ ບາດນີ້ຝົນຕົກໃສ່ເນົ່າ ບາດນີ້ ແລ້ວກະມີເຫັດອອກເດ້ບາດນີ້ເນາະ. ນັ້ນໜ້ອຍໜຶ່ງ ນັ້ນສອງກອງ. ໂອ້ໂຫ ໂອ້ ຄືເກັ່ງແທ້ວະ. ພຸ້ນ ຜ່ານກອງຢູ່ພຸ້ນ ເຫັນບໍ່ ສາມສະຫາຍເພິ່ນ ຖ້າໃສ່ມັນ ຖ້າເອົາມັນ. ທຸກຄົນ ຕອນນີ້ກະເວລາບ່າຍ 4 ໂມງ 14 ນາທີເນາະ. ດຽວສາວລາວໄປຢູ່ຮົ່ມຖ້າກ່ອນ ເປັນຈັ່ງໃດດຽວຄ່ອຍອັບເດດສະຖານະການໃຫ້ເບິ່ງເນາະ. ເອົາ ມາເດີ ມາເດີ ຜູ້ໃດຢາກໄດ້ມັນ ຕອນນີ້ກຳລັງເອົາມັນ ກຳລັງຕັກມັນຂຶ້ນລົດທຸກຄົນນະ. ໂອ້ໂຫ ນີ້ຄືເຈົ້າຂອງຮ້ານມັນທຸກຄົນ. ເອົາ ມາ ມາເບິ່ງ ຟັງສຽງ ຟັງສຽງ. ນັ້ນ ໂອ້ໂຫ ໄງ ຕອນນີ້ເວລາ 6 ໂມງ 28 ນາທີເນາະ. ຕອນແລກຢູ່ນຳກັນສອງພວງ ບັດນີ້ພວງໜຶ່ງກະອອກໄປຕັກຢູ່ຮ້ານອື່ນເນາະ. ເພິ່ນອາດຈະໄດ້ມັນເຕັມພວງແລ້ວແຫຼະ ເພິ່ນກະເລີຍໂທລູກນ້ອງເພິ່ນອອກໄປ ກະເລີຍປ່ອຍໃຫ້ເຮົາໃສ່ຢູ່ນີ້ເນາະທຸກຄົນ. ນີ້ກະໜ້າຈະໄດ້ເກີນພວງພຸ້ນລະເນາະ ນ້ຳໜັກອາດຈະເກີນພຸ້ນລະ ແຕ່ວ່າກະໃສ່ຕາມນ້ຳໜັກຄືເກົ່ານະ. ໂອ້ໂຫ ນ້ອງຟ້າໃສ ນ້ອງຟ້າໃສລຸຍລະ ໃສ່ງານມັນ ມັນທຸກເມັດທຸກໜ່ວຍ. ອາກາດກະເລີ່ມເຢັນແລ້ວທຸກຄົນ. ທຸກຄົນ ຕອນນີ້ຕັກໃສ່ລູກເນາະ ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ຈະໄປຫາກິນເຂົ້າກິນນ້ຳຢູ່ໃສ ຊິໄປຫາຫຼັບນອນຢູ່ໃສ ບໍ່ແນ່ອາດຈະໄດ້ໄປນອນຢູ່ທີ່ໂຮງແປ້ງກະໄດ້ເນາະ ໂຮງແປ້ງ. ບາດນີ້ສາວລາວກັບບ່າວກຸ້ງຈະໄດ້ເອົາໄປລົງຢູ່ທີ່ໂຮງແປ້ງ CK ເນາະ CK ຢູ່ທີ່ສີທາດເນາະ ອຳເພີສີທາດ. ດີແທ້ວະ. ຄົນ ຕອນນີ້ກະຕັກແລ້ວລຽບຮ້ອຍເນາະ ກຳລັງຊິເອົາລົດໄປຂຶ້ນສັ່ງ ໄຟກະແຍ່ຕາຊະເຫຼືອເກີນ. ວ່າເປັນສະໜາມຟຸດບອນ. ໄງທວນໆ ໄປທາງນີ້ຕິ? ໂອ້ ເຮົາມາທາງນີ້ເນາະ. ທຸກຄົນ ຕອນນີ້ກຳລັງອອກຈາກລານມັນ ເດີນໜ້າເຂົ້າສູ່ສະຫວ່າງແດນດິນ ໄປຫາກິນເຂົ້າຢູ່ສະຫວ່າງ. ທຸກຄົນ ຕອນນີ້ກະມາສອດຮອດສະຫວ່າງແດນດິນແລ້ວນີ້ ຫັ້ນນາ ໄປຫາໝ່ອງກິນເຂົ້າກ່ອນທຸກຄົນ ຈັກຊິໄດ້ໄປກິນຢູ່ໃສ. ໝ່ອງແຊບໆ ເຂົາຈອດຕັນເບິດ. ວ່າເຫຼືອແຕ່ໝ່ອງວ່າງໆ ໝ່ອງບໍ່ແຊບ. ເຂົາເລີຍໄດ້ໄປກິນໝ່ອງບໍ່ແຊບ. ເຫັນຕະຫຼາດຢູ່ ເພິ່ນຂາຍແນວກິນ ແຕ່ວ່າບໍ່ມີບ່ອນຈອດ ບາດນີ້ລົດໃຫຍ່ໂພດ ໃຫຍ່ບໍ່ພໍ ຍາວພ້ອມ ທັງໃຫຍ່ທັງຍາວ. ເອົາ ຮອດບ່ອນກິນເຂົ້າແລ້ວທຸກຄົນ ຈະໄປກິນເຂົ້າ ເຂົ້າອີ່ຫຍັງວະ ຄະນ້າໝູກອບ. ໄປ ຮອດແລ້ວລຽບຮ້ອຍ ດຽວຂໍຕົວກິນເຂົ້າແລງກ່ອນເດີທຸກຄົນ ກິນເຂົ້າແລງໃນເວລາ 2 ທຸ່ມພໍດີເປະ. ໄປ ທຸກຄົນ ຕອນນີ້ກະກິນເຂົ້າແລ້ວເປັນທີ່ລຽບຮ້ອຍ ເດີນທາງອອກມາຮອດອຳເພີໄຊວານ ໃນເວລາ 2 ທຸ່ມ 50 ນາທີເນາະ ຮອດໄຊວານນະ. 2 ທຸ່ມ 50. ແມ່ນ ຈະ 3 ທຸ່ມແລ້ວ. 4-5 ທຸ່ມ ຮອດອຳເພີໄຊວານ ແມ່ນ 4-5 ທຸ່ມ 5-6 ທຸ່ມພຸ້ນລະ ຈັ່ງຊິຮອດບ່ອນນອນ. ເຮົາຊິໄປນອນຢູ່ພຸ້ນເລີຍແມ່ນບໍ່ນີ້? ໄປນອນຢູ່ພຸ້ນ. ອໍ ເສຍກວ່າຕົວນີ້ ແມ່ນບໍ່? ອຸ້ຍ ບໍ່ແມ່ນ. ຢ່າໄປກົດມົ້ວຊົ່ວເລີຍ. ວ່າມັນແມ່ນ ເກືອບ. ທຸກຄົນ ຕອນນີ້ກະເດີນທາງມາຮອດໜ້າໂຮງແປ້ງເນາະທຸກຄົນ ໂຮງແປ້ງ 4K ເນາະ. ບ່າວກຸ້ງກະກຳລັງ ພຸ້ນ ກຳລັງໄປແຈ້ງຄິວນະ. ອັນນີ້ເພິ່ນມາກ່ອນ ແຕ່ວ່າເພິ່ນມາຮອດລຸນ ເພິ່ນຈອດເຮັດຫຍັງບຸ ໄດ້ແຊງກັນມາຮອດກ່ອນ. ຕອນນີ້ກະເວລາ 3 ທຸ່ມ 55 ນາທີເນາະ ມາຮອດຕອນ 3 ທຸ່ມ 55 ນາທີ. ວ່າແມ່ນຊິມາຮອດ 5-6 ທຸ່ມວ່າຊັ້ນ 3 ທຸ່ມກະຮອດ ສະແດງວ່າບໍ່ໄກປານໃດ. ບໍ່ໄດ້ຈັບເຂັມໃໝ່ເບິ່ງວ່າມັນຈັກໂລ ຕັ້ງແຕ່ພຸ້ນຮອດພີ້ເນາະ. ລົດກະບໍ່ຄ່ອຍຫຼາຍປານໃດ ບໍ່ແນ່ໃຈວ່າທາງໃນຊິຫຼາຍບໍ່ ເພາະວ່າທາງໃນນັ້ນກະເຫັນມີຢູ່ ທາງໃນນັ້ນເຂົາເຈົ້າກະຈອດຢູ່ນະເນາະ. ອັນນີ້ເຈົ້າຂອງຊິໄດ້ຄິວໃດເດ້ ດຽວຖ້າເບິ່ງວ່າບ່າວກຸ້ງຊິໄດ້ຄິວໃດ. ຫັ້ນ ຊິໂບຊິເບ ໄດ້ຄິວໃດ? ຫຶ? ໄດ້ຄິວໃດ? ຄິວ 5. ໂອ້ ໄດ້ຄິວ 5 ອີ່ຫຼີ ໄດ້ຄິວ 5 ເພິ່ນໄດ້ຄິວ 6. ຫຍັງຄືໄດ້ມາແຊງກັນຈໍ້ໆແທ້? ດຽວຂໍຕົວນອນພັກຜ່ອນກ່ອນເດີທຸກຄົນ. ຈັ່ງໃດດຽວມື້ອື່ນຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ ສະຖານະການຍາມມື້ເຊົ້າວຸ່ນວາຍປານໃດ ຄ່ອຍວ່າກັນອີກເທື່ອໜຶ່ງ. ທຸກຄົນ ຕອນນີ້ກະເວລາ 7 ໂມງ 14 ນາທີເນາະ 7 ໂມງເຊົ້າທຸກຄົນ. ເບິ່ງນະ ລົດກະຫຼາຍເຕີບຢູ່ພຸ້ນນະ ລົດສະລໍຢູ່ພຸ້ນ ຖືກບັງລະເນາະ ທັງລົດສອງ ສີ່ ຫົກ ໂອ້ ຫຼາຍຄັນຫຼາຍພວງຢູ່ທຸກຄົນ. ອາກາດເຢັນຢູ່ ຢູ່ຂ້າງໃນກະຫ້າຫົກພວງນີ້ແຫຼະທຸກຄົນ. ໂອ້ ຫຼາຍ ລົດຫຼາຍວ່າຊັ້ນທຸກຄົນເອີຍນະ. ມາຊື້ແນວກິນຢູ່ນີ້ທຸກຄົນ ໄດ້ປາທ່ອງໂກກັບນ້ຳເຕົ້າຫູ້ເນາະ ພຸ້ນນະ. ເບິ່ງລົດຢູ່ນີ້ແດ່ ສີ່ຫ້າພວງຄືກັນ. ເຂົາເຈົ້າກຳລັງເຮັດແນວກິນຢູ່ນີ້ເນາະ. ນະ ປາທ່ອງໂກ ປາທ່ອງໂກກັບນ້ຳເຕົ້າຫູ້. ໄປທຸກຄົນ ບັດນີ້ເຮົາໄປຖ້າຢູ່ລົດກ່ອນ ບໍ່ແນ່ໃຈວ່າຊິໄດ້ລົງຍາມໃດນະເນາະ ວ່າລົດຫຼາຍເຕີບຢູ່. ເຮົາມາໄດ້ຄິວ 5 ບໍ່ແນ່ໃຈວ່າອາດຈະໄດ້ລົງຄິວ 7 ຄິວ 8 ກະໄດ້. ໄປ ບັດນີ້ເຮົາຂຶ້ນໄປຖ້າຢູ່ລົດ ລົມເຢັນວີວີ. ທຸກຄົນ ຕອນນີ້ກະເວລາ 2 ໂມງເຊົ້າເນາະ 2 ໂມງ 33 ນາທີ. ຕອນນີ້ກະກຳລັງພາກັນເອົາລົດເຂົ້າໄປໃນໂຮງງານເນາະ ໃນໂຮງແປ້ງຢູ່ຂ້າງໃນພຸ້ນແຫຼະທຸກຄົນ. ກຳລັງຈໍກັນເຂົ້າໄປພຸ້ນນະ ສອງພວງ. ອັນນີ້ສຳລັບກັບບ່າວກຸ້ງເປັນພວງທີ 5 ທຸກຄົນ. ນັ້ນກຳລັງໄປກັນ ທະຍອຍກັນເຂົ້າໄປທາງໃນ. ສະແດງວ່າໄດ້ລົງເລັວ ໄດ້ລົງໄວຢູ່ທຸກຄົນເນາະ. ເອີ ເຂົາເຈົ້າເອີ້ນໄປ ໂຊເຟີບໍ່ຢູ່ເດີ ໂຊເຟີຍັງໄປຊື້ເຂົ້າຢູ່ນະ. ຈໍກັນເຂົ້າໄປພີ່ນ້ອງ ຫຼັ່ງໄຫຼກັນເຂົ້າໄປທາງໃນນະ. ໂອ້ຍ ໂຊເຟີເອີຍ ເຂົາເຈົ້າເອີ້ນພວກມືຢູ່ ແຕ່ວ່າກໍບໍ່ໄປ. ຖ້າຈັກໜ້ອຍ ຖ້າຈັກໜ້ອຍ ໄດ້ແລ້ວ ໄດ້ແລ້ວ ໂຊເຟີໄດ້ແລ້ວ ໄດ້ແນວກິນແລ້ວ. ມາແມ່ ມາແມ່. ຫຸ່ນຟ້າວແລ່ນ ຫຸ່ນເບົາກຸງແລ່ນ ແລ່ນ ແລ່ນ ແລ່ນ. ເພິ່ນເອີ້ນດົນແລ້ວນະ. ໂອ້ຍ ຈອດ. ຄັບຜົມ ແມ່ນຄັບ ຄັນທີສີ່ເຂົາລົງ ເຮົາບໍ່ ເຂົາບໍ່ເປັນຫຍັງ ຄັບ. ເອົາ ໂອ້ ຮອດຊ່ວງທະຍອຍຂຶ້ນຕາຊັ່ງ ຊ່ວງຊຸນລະມຸນ. ໄປ ໄປ ໄປ. ເອົາ ໄດ້ເວລາຂຶ້ນຊັ່ງແລ້ວບາດນີ້. ຊັ່ງກໍຢາກແຄບຈັກໜ້ອຍ. ຝັ່ງນີ້ເຂົາເຈົ້າໃຫ້ລົດອີແຕນ ລົດອີແຕນຂຶ້ນຊັ່ງ ລົດໄຖ. ໂອ້ຍ ແຈ້ງໂຄຕ້າ ພຸ້ນ ເລັ່ງເຄື່ອງ ເລັ່ງເຄື່ອງຂຶ້ນໝໍ້ພຸ້ນນະ ດຳລົງແລ້ວພຸ້ນ. ມັນມີສອງປ່ອງບໍ່? ມັນມີສອງບໍ່ບໍ່ໃຫ້ລົງ? ສອງຮູນະ. ໂອ້ ດຳເທື່ອລະສອງ ລະສາມ ບໍ່ແມ່ນບໍ່? ໂອ້ ນະ ຕໍ່ແຖວ. ຜູ້ໃດຂັບບໍ່ເປັນຕີລັງກາລົງນີ້ເດ້. ເບິ່ງເຂົາເຈົ້າເຮັດ ສູງ ສູງ ໝ່ອງດຳນະ ໝ່ອງລ່ອນດິນລ່ອນອີ່ຫຍັງອອກຫັ້ນນະ. ສອງ ສາມ ມີສາມຮູ ສາມປ່ອງອີ່ຫຼີ. ພຸ້ນ ທຸກຄົນ ເຂົາເຈົ້າກຳລັງ ນັ້ນ ກຳລັງດຳ ສາມ ໂອ້ ມີສາມປ່ອງ ເທື່ອລະສາມ ລະສາມ. ດຳລົງແລ້ວມັນກະຊິລ່ອນໆດິນ ແລ້ວກະຊິ ອັນນີ້ກະຊິໄຫຼມາທາງນີ້ບາດນີ້ ນີ້ ທາງນີ້ກະຊິເຮັດອີກລອບໜຶ່ງ. ໃນຕອນນີ້ກະເວລາ 2 ໂມງ 47 ນາທີເນາະ ຂຶ້ນໄປຖ້າຢູ່ສະໜາມລົບເດ້ນີ້ ຢູ່ໜ້າງານ ຢູ່ສະໜາມລົບນີ້ແຫຼະ. ເຂົ້າແຖວໃຫ້ເປັນລະບຽບຕາມຄິວ. ປາດ ສາຍພານບັກໃຫຍ່ທຸກຄົນ ຄອຍລຳລຽງເອົາດິນເອົາກາກມັນໄປ ເປືອກນະ. ທາງລ່າງເຂົາເຈົ້າຕາກຢູ່. ອັນນັ້ນເປັນລັອກເປືອກລ່າງ ເປືອກ ນັ້ນແຫຼະ. ອ່ະ ທຸກຄົນ ເລີ່ມປະຕິບັດໜ້າທີ່. ຕອນນີ້ກະເວລາ 3 ໂມງ 8 ນາທີເນາະ ເວລາ 9 ໂມງ 8 ນາທີ ກຳລັງຈະເອົາລົດຖອຍລົດເຂົ້າໄປດຳພຸ້ນນະ. ປາດ ຢູ່ທາງເທິງນີ້ເບິ່ງວິວສວຍງາມເດ້ ສວຍມາກ ງາມຫຼາຍ. ພໍ່ກຸ້ງກະກຳລັງປະຕິບັດໜ້າທີ່ ຖອຍລົດໄປດຳພຸ້ນນະ. ເບິ່ງລົດຖ້າຊິດຳຢູ່ພຸ້ນ ຖ້າຊິເອົາມາລົງພຸ້ນ ຕັ້ງວ່າຫຼາຍ ເຕັມເດີ່ນຢູ່ພຸ້ນນະ ຕັ້ງວ່າໄກ ຖ້າຢູ່ຫັ້ນລະ. ລົດມີ 20 30 ພວງພຸ້ນນະທຸກຄົນເອີຍ ຫຼາຍກະຫຼາຍຄັກຫຼາຍແດ່. ຄົນມາເບິ່ງ ມາເບິ່ງນຳກັນ. ອຸ້ຍ ເບົາກຸ້ງຍ່າງໄປພຸ້ນ ພຸ້ນນະ ກຳລັງດຳລົງ ຍັດໝອກກອກເລີຍ. ລະວັງເດີ ມາ ພຸ້ນນະ. ບໍ່ຢ້ານບໍ່? ລົງໝົດແລ້ວ. ໄປໆ ທຸກຄົນ ຕອນນີ້ກະດຳລູກແລ້ວລຽບຮ້ອຍເນາະ ກຳລັງຈະມາຖອດລູກໄວ້ທາງລ່າງ ແລ້ວກະເອົາແມ່ຂຶ້ນໄປອີກລອບໜຶ່ງນະ. ໂອ້ ເອົາດິນກ່ອນແລ້ວ ແມ່ນບໍ່? ເອົາໄປຕົງເອົາດິນກ່ອນຕິ ຕາມລະບຽບ ນຶກວ່າແມ່ນໃຫ້ລົດອີແຕນໄປໃສ່. ວ້າຍ ດິນໃຜດິນມັນນະເນາະ. ບໍ່? ອໍ ມາໆ ຊະ ມາເອົາດິນ. ນີ້ລະ ຜູ້ໃດມັກຂົນດິນຂຶ້ນລົດ ກະເສດຕະກອນເບິ່ງ ຊິລ່ອນອອກມາຈັ່ງຊີ້. ຕໍ່ໄປຮ້ານຮັບຊື້ໜ້າຊິເຮັດຈັ່ງຊີ້ ຈັ່ງເວົ້າປຽບກັນ. ລ່ອນດິນຄືນໃຫ້ກະເສດຕະກອນພ້ອມ. ແມ່ນ ເອົາໄປໝັກໄວ້ເຮັດເຊື້ອເຫັດ ເຫັດປົ່ງເດ້ນີ້ ເຫັດເຟືອງ ເຫັດອີ່ຫຍັງນີ້ຫັ້ນນະ. ໂອ້ ມາເອົາປ່ອງສອງ ເປັນຫຍັງຄືກອງຈຸ້ມໆຢູ່ທາງຫຼັງ? ຄົນກໍໜີກ່ອນເນາະ. ຄົນບໍ່ເອົາຕິ. ນີ້ເນາະ ເຂົາເຈົ້າຊິໄປເຮັດລານຕາກແບບນີ້ ເປືອກມັນເນາະ ກາກມັນນະ ກາບມັນນະ ຕາກແລ້ວເຂົາກໍຊິໃສ່ລົດໄປຂາຍອີກລອບໜຶ່ງ. ໂອ້ ທຸກຄົນ ຕອນນີ້ກຳລັງດຳແມ່ລົງເນາະ ເອົາແມ່ມາດຳແລ້ວພຸ້ນນະ. ເບິ່ງປ່ອງທີ່ດຳລົງເປັນຈັ່ງຊັ້ນ ເປັນແບບນັ້ນ ຄ້າຍໆໂຮງສີ ດຳລົງໄປແລ້ວມັນກໍຊິລ່ອນໆດິນທາງໃນ ແລ້ວກະຊິລຳລຽງໄປພຸ້ນ ໄປປ່ອງທີ່ເຮົາຖ້າເອົາດິນຫັ້ນແຫຼະເນາະ ແຍກດິນແຍກມັນອອກມາຄົນລະສ່ວນ ລະສັດລະສ່ວນພຸ້ນນະ. ປາດ ປາດ ມັນກອງອາຍະຢູ່ພຸ້ນ. ເບົາກຸ້ງ ໄປເບິ່ງດູເປັນຈັ່ງໃດສະຖານະການນັ້ນ ທຸກຄົນ. ພວກນີ້ກຳລັງດຳລົງຄືກັນ ນັ້ນ ເຫັນບໍ່? ພຸ້ນນະ ລົງປ່ອງແລ້ວ ກະນະ ລ່ອນໆ ຄືສີຫັ້ນລະເນາະ ສີແຍກແກບກັບເຂົ້າສານ ຄ້າຍໆແບບນີ້ແຫຼະ. ເຂົ້າສານຊິເອົາໄປບ່ອນໜຶ່ງ ແກບກໍຊິເອົາໄປບ່ອນໜຶ່ງ ນັ້ນນະ. ນີ້ກໍລ່ອນເອົາດິນອອກໄປບ່ອນໜຶ່ງ ມັນກໍໄປບ່ອນໜຶ່ງ. ໂອ້ ແຂ່ງກັນເລີຍບາດນີ້ ແຂ່ງຂັນກັນດຳ. ທຸກຄົນ ຕອນນີ້ກະດຳລົງແລ້ວເສັດເປັນທີ່ລຽບຮ້ອຍ ອອກມາຈາກໂຮງງານແລ້ວລຽບຮ້ອຍເນາະ. ຕອນນີ້ກະຈອດຢູ່ລານນອກນີ້ແຫຼະທຸກຄົນ. ໂຮງງານ ໂຮງງານ CK ທຸກຄົນ ຍາກເດີ ກິນມັນກໍໄດ້ ເນາະ ຢ່າວ່າງ່າຍຕິ. ດຽວຊິໄປເທໄປຖ້າເອົາດິນລ່ອນດິນແລ່ນຢູ່ຫັ້ນ ດຽວຊິແລ້ວແມ່ແລ້ວລູກ ດຽວຊິມາເອົາເງິນ ດຽວຊິມາວັດແປ້ງວັດເປີເຊັນຢູ່ນີ້. ແມ່ນ ຕ້ອງໃຊ້ເວລາ ທຸກຄົນ ໃຊ້ເວລາເທົ່າໃດ ເດ້ ມາເປັນເພງ. ແລ້ວເສັດລຽບຮ້ອຍເນາະທຸກຄົນ ພາລະກິດມື້ນີ້. ລາຄາລົງແປ້ງ ໃຜຊິມາເອົາເອງກໍມາ. ແມ່ນບໍ່? ໄປເບິ່ງ ເວີຍ. ທຸກຄົນ ລາຄາໜ້າໂຮງງານລົງແປ້ງ CK ນີ້ ຜູ້ໃດຢາກໄດ້ກໍມາເອົາເອງເນາະ. ຖ້າເຮົາຂາຍໃຫ້ກັບພໍ່ຄ້າຄົນກາງແລ້ວ ຢ້ານພໍ່ຄ້າເອົາປຽບ ຢ້ານເຮົາຊິຂາດທຶນຫຼຸບທຶນ ເຮົາກໍມາເອງໂລດ ມາຂາຍຢູ່ໜ້າໂຮງງານນີ້ແຫຼະທຸກຄົນ. ໂອ້ ຂາຍໃຫ້ພໍ່ຄ້າກໍຄ່າບ່າວກຸ້ງນີ້ແມ່ນລະເນາະ ຄ່າກາແຟນີ້ເຫັນບໍ່? ຄ່າແກ່ມັນມາໃຫ້. ແມ່ນ ຄ່ານ້ຳມັນອີກ ຄ່າງວດລົດອີກ. ຫຼາຍຢ່າງ ຫຼາຍແນວ. ໄປ ເອົາ ເຂົາເຮັດອີ່ຫຍັງນີ້? ເຮັດເສົາໄຟນີ້. ໂອ້ ເຮັດຖານເສົາ. ໂອເຄ ໄປ ເມືອເຮົາທຸກຄົນ ເມືອໃສ່ອີກລອບໜຶ່ງ ບໍ່ແນ່ໃຈວ່າຊິໄດ້ຂຶ້ນບໍ່ລອບສອງນີ້. ຄັນມີມັນກໍໄດ້ຕັກມາອີກລອບແລງ ຄັນບໍ່ມີກະໄດ້ຖ້າມື້ອື່ນເຊົ້າຄືເກົ່າ ຕັກມື້ແລງມາລົງມື້ເຊົ້າຄືເກົ່າ. ໄປ ຕອນນີ້ສາວລາວກໍເດີນທາງມາຮອດຕົ້ນທາງແລ້ວທຸກຄົນ. ນີ້ແຫຼະເນາະ ໃນເວລາທ່ຽງເຄິ່ງພໍດີເລີຍເນາະ. ນີ້ກະລົດກະຈອດນີ້ທຸກຄົນ ກະຢູ່ໃນເງົາໃນຮົ່ມໄມ້ນີ້ແຫຼະ ໃນຮົ່ມໄມ້ໃນເງົາໄມ້ເນີ້ຍ ໃນກໍໄຜ່ກໍຫຍັງທຸກຄົນເນາະ. ກະຖືວ່າລາບລື່ນດີເນາະ ລອບແລກ ຖ້ຽວແລກຂອງປີ 69 ກະລາບລື່ນດີທຸກຄົນ. ລົດຫຼາຍຢູ່ ແຕ່ວ່າກະໄດ້ລົງໄວເນາະ. ທຸກຄົນ ຄລິບນີ້ດຽວສາວລາວຂໍຕົວລາທຸກໆຄົນໄປກ່ອນເນາະ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.